ສະບາຍດີ FC ໝົດສູ່ຜູ້ສູ່ຄົນເນາະ ມາພົບກັບຊ່ອງຄຳນັງ Channel ເຊັ່ນເກົ່າເຊັ່ນເຄີຍເນາະ. ກະຄລິບນີ້ກະຊິມາຕອບຄອມເມັນໜຶ່ງເນາະ ເພິ່ນວ່າ FC ຜູ້ໜຶ່ງເພິ່ນຖາມວ່າ ຮຽນຢູ່ຫວຽດນາມ 4 ປີໄດ້ຫຍັງແດ່ ເພິ່ນວ່າ ເປັນຫຍັງຄືວ່າບໍ່ໄດ້ເຮັດວຽກເຮັດງານ ເປັນຫຍັງຄືວ່າ ຄືຍັງຢູ່ບ້ານຫັ້ນນະ ຂະໜາດຈົບຢູ່ຕ່າງປະເທດເນາະ ຄືວ່າຍັງທຸກຍັງຍາກຢູ່ຫັ້ນນະ ຄືບໍ່ໄປຫາເຮັດວຽກເຮັດງານ ເພິ່ນວ່າເນາະ. ຄລິບນີ້ຊິມາຕອບເນາະ ຄຳວ່າໄດ້ໄປຮຽນຢູ່ຫວຽດນາມໄດ້ຫຍັງແດ່ ກະມາຕອບເພິ່ນເນາະ ກະໄດ້ຫຼາຍຢ່າງນະພີ່ນ້ອງເນາະ. ກະຄືຕອນຊ່ວງຂ້ອຍໄປກະຊ່ວງໂຄວິດເນາະ ຊ່ວງໂຄວິດກະຮຽນໄລຍະປະມານ 4 ປີເນາະ. ຄືປີທຳອິດນີ້ກະໄປຮຽນກະໄປກຽມພາສາເນາະ ກຽມພາສາປະມານ 9 ເດືອນ ຫຼືວ່າປີໜຶ່ງນີ້ແຫຼະ ໃນປີນັ້ນເນາະ ຊ່ວງໂຄວິດຫັ້ນນະພີ່ນ້ອງເນາະ ກະໄປຮຽນກຽມພາສາ. ຫຼັງຈາກຮຽນກຽມພາສາແລ້ວກະເຂົ້າສາຍເນາະ ເຂົ້າສາຍກະ 3 ປີ ກະຮຽນຈົບເປັນທີ່ຮຽບຮ້ອຍເນາະ ກະຮຽນລວມເຖິງເຂົ້າສາຍກະຮຽນເປັນ 4 ປີເນາະ ລວມເປັນ 4 ປີເຕັມເນາະພີ່ນ້ອງ. ກະຈົບມາໄດ້ 2 ປີປາຍເນາະ ເກືອບຊິເຂົ້າ 3 ປີເນາະ. ເປັນຫຍັງຄືວ່າບໍ່ເຮັດວຽກເຮັດງານເນາະ ກະມີປັດໄຈຫຼາຍຢ່າງຫັ້ນແຫຼະເນາະ ກະບໍ່ຢາກເຮັດເນາະ. ໄດ້ຫຍັງແດ່ເນາະ ຄຳວ່າໄດ້ຫຍັງແດ່ ໂອ້ ກະໄດ້ຫຼາຍແຫຼະພີ່ນ້ອງເນາະ. ກະຮຽນຢູ່ພຸ້ນນີ້ກະຊິໄດ້ປະສົບການຫຼາຍໆຢ່າງ ວ່າໄດ້ປະສົບການຫຼາຍຢ່າງຫັ້ນແຫຼະ ກະໄດ້ຄວາມຮູ້ແດ່ ໄດ້ປະສົບການແດ່ ເຮົາກະໄດ້ພາສາຫວຽດແດ່ເນາະ ກະໄດ້ພາສາຫວຽດນຳ ກະໄດ້ພົບໝູ່ຄູ່ ໄດ້ເຫັນຫຼາຍສິ່ງຫຼາຍຢ່າງ ກະໄດ້ເຫັນສັງຄົມທີ່ຢູ່ຮ່ວມກັນຫັ້ນເນາະ ກະເຮົາກະໄດ້ເຫັນໄດ້ຮູ້ຫຼາຍຢ່າງຫັ້ນແຫຼະເນາະ. ກະໄດ້ພາສາຫວຽດ ກະໄດ້ມີໝູ່ມີຄູ່ຫັ້ນແຫຼະ ກະໄດ້ຮູ້ຈັກຫຼາຍຄົນເນາະ ກະເວົ້າພາສາຫວຽດກະໄດ້ຢູ່ເນາະ ກະໄດ້ຄວາມຮູ້ກ່ຽວກັບເຮົາ ສິ່ງທີ່ເຮົາຮຽນມາເນາະ ໄດ້ຄວາມຮູ້ທີ່ກັບສິ່ງທີ່ເຮົາຮຽນມາ ແລ້ວເປັນຫຍັງຄືບໍ່ມາເຮັດວຽກເນາະ ເປັນຫຍັງຄືແບບບໍ່ຫາອັນນັ້ນແຫຼະ ເຮັດວຽກບ່ອນໃດບ່ອນໜຶ່ງ ເພື່ອຈະໄດ້ເງິນ ເພື່ອຈະໄດ້ລ້ຽງຊີບຕົນເອງເນາະ ຄືກະ ແຕ່ມັນມີປັດໄຈຫຼາຍຢ່າງ ຄືຂ້ອຍຈົບມາປັບເນາະ ກະຂ້ອຍກະໄປເຮັດວຽກຢູ່ເນາະ ບ່ອນໃດບ່ອນໜຶ່ງຫັ້ນແຫຼະ ຂ້ອຍກະເຮັດຢູ່ເນາະ ເຮັດປະມານຫຼາຍເດືອນຫັ້ນແຫຼະ ແຕ່ວ່າກະມີເງິນມີຄຳປະມານກ້ອນໜຶ່ງຫັ້ນແຫຼະ ອີກ ເລີຍກະຢຸດເນາະ ອີກຢ່າງກະທາງຄອບຄົວເພິ່ນກະບໍ່ຢາກໃຫ້ໄປຫັ້ນນະ ມັນໄກແດ່ເນາະ ອີກຢ່າງກະບໍ່ຢາກ ຄືເຮົາບໍ່ຢາກພັດພາກຈາກຄອບຄົວນະ ຄືຄອບຄົວເພິ່ນກະວ່າໃຫ້ ບໍ່ຢາກໃຫ້ໄປໄກເນາະ. ມາບັດນີ້ກະໄດ້ເງິນຢູ່ປະມານເລັກໆນ້ອຍໆຫັ້ນແຫຼະ ໃນການເຮັດວຽກຫັ້ນແຫຼະ ໄດ້ປະມານເຄິ່ງປີ ວັນປີໜຶ່ງນີ້ແຫຼະ ໄປເຮັດຢູ່ບ່ອນໃດບ່ອນໜຶ່ງນີ້ແຫຼະ ເຮັດແລ້ວກະວ່າຊິເມືອບ້ານຫັ້ນແຫຼະເນາະ ກະເລີຍເມືອບ້ານ ເມືອບ້ານແລ້ວກະເຮັດນີ້ເຮັດນັ້ນຫັ້ນແຫຼະ ມັນກະເລີຍເງິນມັນໝົດກ່ອນເນາະ ເງິນມັນໝົດກ່ອນ ອີກຢ່າງຊ່ວງນັ້ນພໍດີຂ້ອຍກະບໍ່ສະບາຍເນາະ ບໍ່ສະບາຍກະຄືເປັນພະຍາດຫັ້ນແຫຼະ ກະໃຊ້ປິ່ນປົວຕົວເອງເນາະ ປິ່ນປົວຕົວເອງກະເປັນເວລາເກືອບປີພຸ້ນແຫຼະພີ່ນ້ອງ ເກືອບປີ ຫຼືວ່າເຄິ່ງປີນີ້ແຫຼະ ເກືອບປີ ກະເປັນອັນນັ້ນເນາະ ພະຍາດເນາະ ຄືແບບບໍ່ເຫຼືອງໝົດຕົນໝົດໂຕນີ້ແຫຼະ ກະເລີຍເປັນເວລາເກືອບປີຫັ້ນແຫຼະເນາະ ກະເລີຍເງິນກະໝົດໄປ ແລ້ວກະວ່າຊິໄປສູ້ຕໍ່ເນາະ ຊິໄປຫາເງິນຫາຄຳຕໍ່ ກະເລີຍອີກຢ່າງກະບໍ່ສະດວກໃນຊ່ວງນັ້ນກະໄດ້ ກະເລີຍພໍ່ແມ່ກະວ່າບໍ່ຢາກໃຫ້ໄປ ຄອບຄົວກະບໍ່ຢາກໄປໄກຫັ້ນແຫຼະ ອີກຢ່າງກະເພິ່ນກະວ່າອາຍຸກະຫຼາຍແລ້ວເນາະ ກະຢາກໃຫ້ສ້າງຄອບສ້າງຄົວ ກະມາຢູ່ແຖວບ້ານເນາະ. ບາດນີ້ມາ ບາດນີ້ກະເລີຍພົບອັນນັ້ນວິກິດຫຼາຍຢ່າງແຫຼະ ພົບວິກິດຫຼາຍຢ່າງ ກະເລີຍບໍ່ໄດ້ໄປ ກະເລີຍມາຢູ່ບ້ານຄືເກົ່າ ກະເລີຍຢູ່ບ້ານ ຢູ່ບ້ານເຮັດຫຍັງແດ່ ກະມີແຕ່ ເຮັດຮົ້ວເຮັດສວນເນາະ ເຮັດຮົ້ວເຮັດສວນ ແລ້ວກະຢູ່ໄຮ່ຢູ່ນາຄືເກົ່າຫັ້ນແຫຼະ ກະມີແຕ່ ມັນກະບໍ່ມີເງິນຕັ້ງໂຕຫຍັງຫັ້ນແຫຼະ ບໍ່ມີເງິນມີຄຳ ກະເລີຍຢູ່ຮົ້ວຢູ່ສວນຫັ້ນແຫຼະ ມາເຮັດໄປໄຮ່ໄປສວນ. ແຕ່ກະຊ່ວງນີ້ເຮັດວຽກບໍ່ ກະເຮັດເນາະ ເຮັດວຽກ ເຮັດກະເຮັດວຽກບໍ່ ເຮັດນິໄສຕົວເອງຮຽນ ຕົວເອງຮຽນບໍ່ ກະເຮັດເນາະ. ເພາະວ່າເຮົາກະ ຫຼັງຈາກພໍ່ແມ່ກະເວົ້າວ່າບໍ່ຢາກໃຫ້ເຮັດນຳເອກະຊົນຫັ້ນນະ ທາງຄອບຄົວເພິ່ນກະວ່າໃຫ້ຢາກໄປເຮັດນຳພັກນຳລັດ ເພິ່ນວ່າ ເຮັດນຳພັກນຳລັດ ກະເລີຍກະຫາກະມາເຮັດນຳພັກນຳລັດນີ້ແຫຼະ. ຫາກະມາເຮັດເນາະ ຫາກະມາສະເໜີໂຕ ຫາກະມາເຮັດ ແຕ່ວ່າສ່ວນເງິນດອກເງິນເດືອນເດ້ ກະບໍ່ທັນມີເນາະ ເຮົາກະຫາກະມາເຮັດເດ້ ກະອີກບໍ່ດົນກະໜ້າຈະມີຢູ່ດອກ ແຕ່ວ່າເຮົາກະຫາກະມາເຮັດຫັ້ນນະ. ແລ້ວອີກຢ່າງມັນກະຊິວ່າໃກ້ບໍ່ ບ່ອນເຮັດ ຕິດກັບເຮືອນ ຕິດກັບບ້ານບໍ່ຫັ້ນນະ ມັນກະບໍ່ແມ່ນເນາະ ມັນຢູ່ໃນຖິ່ນເຮົານີ້ແຫຼະ ບ່ອນເຮັດນະ ແຕ່ວ່າມັນກະໄກເຕີບເນາະ ໄກບ່ອນບ້ານເກີດເຮົາຢູ່ກະປະມານ 50 ຫຼັກເນາະ ຂີ່ລົດໄປກະ 50 ຫຼັກ ກະຕ້ອງໃຊ້ເວລາໄປ ກະໄປການ ເວລາໄປກະຕ້ອງໃຊ້ນ້ຳມັນລົດເປັນແສນພຸ້ນເນາະ ຈຶ່ງຮອດເນາະ ບາງເທື່ອກະບໍ່ຮອດເນາະ ໄປກັບກະເປັນແສນເນາະ ມັນກະເປັນປະມານນັ້ນຫັ້ນນະ. ແຕ່ມັນກະຢູ່ບ້ານບໍ່ ກະໄດ້ຢູ່ບ້ານ ກະຢູ່ໃນເມືອງຫັ້ນແຫຼະ ຢູ່ໃນບ້ານຫັ້ນແຫຼະ ແຕ່ວ່າມັນໄດ້ຕິດກັບພໍ່ກັບແມ່ເນາະ ໄດ້ໃກ້ຊິດພໍ່ແມ່ ໄດ້ໃກ້ຊິດຄອບຄົວເນາະ. ສະນັ້ນກະເລີຍບໍ່ມີໂອກາດຈະໄດ້ໄປຫາບ່ອນອື່ນໆ ບ່ອນທີ່ວ່າໄດ້ເງິນໄດ້ຫຼາຍຫັ້ນນະ ບ່ອນທີ່ເຮົາຢາກໄປຫັ້ນນະ ກະເລີຍບໍ່ໄດ້ໄປເນາະ ເພາະວ່າຄອບຄົວເພິ່ນກະເປັນຫ່ວງເຮົາແດ່ເນາະ ອີກຢ່າງເພິ່ນກະເອົາໃຈເພິ່ນແດ່ແຫຼະ ເພິ່ນກະຢາກໃຫ້ຢູ່ ເພາະເຮົາກະຄິດຫຼາຍແດ່ແຫຼະ ກະຄືຄົນໄທບ້ານເຮົາແຫຼະເນາະ ເພິ່ນກະບໍ່ຢາກໃຫ້ໄປນີ້ໄປນັ້ນຫັ້ນນະ ເພິ່ນກະຢາກໃຫ້ຢູ່ບ້ານ. ແຕ່ວ່າອີກກະຍັງມີຄວາມຫວັງຢູ່ເນາະ ແຕ່ວ່າກະໃຫ້ຮັ່ງໃຫ້ມີນີ້ກະຄືຊິຍາກແດ່ ກະຄິດຢູ່ຫຼາຍຢ່າງ. ອັນນີ້ກະໄດ້ສ່ຳນີ້ເນາະ ເພາະວ່າເຮົາກະໄດ້ຫຼາຍຢ່າງຢູ່ ແຕ່ວ່າຮຽນຈົບຈາກຕ່າງປະເທດ ແຕ່ຫຍັງນີ້ກະໄດ້ຢູ່. ມາບັດນີ້ຊິຝາກເຖິງນ້ອງໆ ໜຸ່ມໆ ເນາະ ທີ່ວ່າຈົບ ມ.4 ຫຼືວ່າ ມ.7 ເນາະ ກະຢາກໄປຮຽນຕໍ່ ມັນກະແມ່ນໃຫ້ຮຽນຕໍ່ແບບໃດເນາະ ຄືແລ້ວມັນກະຂຶ້ນກັບຄວາມມັກຂອງແຕ່ລະຄົນເນາະ. ມັນກະຂຶ້ນກັບການໃຊ້ຊີວິດ ການຄອງຊີບຂອງແຕ່ລະຄົນເນາະ. ຄືສິ່ງທີ່ຂ້ອຍຢາກແນະນຳເນາະ ກະຄືພວກທີ່ຈົບ ມ.4 ຫຼືວ່າ ມ.7 ເນາະ ຄັນວ່າຊິຢາກຈະຮຽນຕໍ່ ຫຼືວ່າຢາກຈະຫາເງິນຫາຄຳ ກະຢາກໃຫ້ໄປຮຽນຕໍ່ໃນສິ່ງທີ່ວ່າໂຕເອງມັກເນາະ ໜຶ່ງ ໃນສິ່ງທີ່ໂຕເອງມັກ ຖ້າເປັນໄປໄດ້ນະ ສອງ ກະສິ່ງທີ່ເຮົາມັກນັ້ນຫັ້ນນະ ສາມາດລ້ຽງຊີບເຮົາໄດ້ບໍ່ຫັ້ນນະ ສາມາດນຳເງິນໃຫ້ເຮົາໄດ້ບໍ່ຫັ້ນນະ ກະຄືເຮົາກຸ້ມຢູ່ກຸ້ມກິນບໍ່ຫັ້ນນະ ໂຕນັ້ນເນາະ. ສຳລັບຜູ້ໃດຈະຢາກຮຽນຕໍ່ ຄັນວ່າສຳລັບຜູ້ທີ່ມີຄວາມຝັນຢາກໄປຮຽນຕໍ່ ຫຼືມີທຶນມີຮອນຢາກໄປຮຽນຕໍ່ຫັ້ນນະ ກະໃຫ້ຫາຄວາມແບບອັນນັ້ນເນາະ ທີ່ວ່າສາມາດລ້ຽງເຮົາເອງໄດ້ເນາະ. ກະບໍ່ວ່າແຕ່ວ່າ ໂອ້ ຂ້ອຍຢາກຮຽນອັນນີ້ອັນນັ້ນ ແຕ່ວ່າຈົບມາກະບໍ່ມີວຽກບ່ອນຮອງຮັບ ຕົວຢ່າງວ່າ ຄັນມີບ່ອນຮອງຮັບ ແຕ່ວ່າມັນກະບໍ່ສາມາດນຳໃຊ້ໄດ້ຊະ ຕົວຢ່າງ ມັນຫຍຸ້ງຍາກເຮົາຫັ້ນນະ ກະບໍ່ຢາກແນະນຳປານໃດເນາະ. ກະເປັນໄປໄດ້ກະຮຽນທີ່ວ່າເຮົາມັກຫັ້ນແຫຼະ ຮຽນຈົບມາປັບ ກະເຮົາຕ້ອງມີແນວທາງແຫຼະ ຄັນເຮົາມັກເນາະ. ຄືບາງຄົນໄປຮຽນກະຖືກພໍ່ແມ່ບັງຄັບຈັ່ງຊີ້ນະ ລູກຢາກໃຫ້ ແຕ່ວ່າແບບໄປແບບບໍ່ເຕັມໃຈຫັ້ນນະ ມັນກະບໍ່ໄດ້ເນາະ ເຮັດໃຫ້ເປັນຫຍັງຄືວ່າຈັ່ງຊັ້ນ ແບບພໍ່ແມ່ບັງຄັບໄປຈັ່ງຊີ້ນະ ຕົວເອງບໍ່ມັກແຫຼະ ເປັນຈັ່ງໃດມັນບໍ່ໄດ້ຄຸນນະພາບເນາະ ສອງມາກະບໍ່ໄດ້ຄຸນນະພາບ. ກໍເຮັດມາລອງຈ່ອງຈ່ອຍໄປຊັ້ນນະ ມັນກໍບໍ່ດີ. ເວລາວ່າເຮົາໄດ້ໄປເຮັດວຽກໄດ້ບັດນີ້ ໄປເຮັດວຽກແລ້ວກໍເຮັດໄປຕາມຊັ້ນ ຖືກພໍ່ແມ່ບັງຄັບເດ້ ຄືເຫັນໃນອົງກອນເນາະ ກໍເປັນແບບນັ້ນເນາະ. ເຫັນໃນບາງບ່ອນເຂົາເຮັດຫັ້ນນະ ກໍເຄີຍຜ່ານມາເນາະ ເຄີຍເຫັນແບບນັ້ນຫັ້ນນະ ແຕ່ບໍ່ຮູ້ວ່າເປັນແບບນັ້ນບໍ່ນະ. ເອົາ ຈັ່ງໃດກໍຂໍຂອບໃຈທ່ານຜູ້ຊົມທີ່ຮັບຊົມຮອດຈຸດນີ້ເນາະ ກໍຂໍຂອບໃຈຫຼາຍໆເນາະ ກໍຂໍຢູ່ດີມີແຮງເດີເນາະ. ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານເນາະ ຂໍໃຫ້ສຸຂະພາບແຂງແຮງພີ່ນ້ອງ ບາຍບາຍເນາະ. ກໍຖືວ່າຄລິບນີ້ຈົບພຽງເທົ່ານີ້ເນາະ ກໍເລີຍມາຕອບຄອມເມັນ FC ເພິ່ນວ່າມາຖາມເນາະ ໄດ້ຫຍັງແດ່ ເພິ່ນວ່າ ເອົາ ກໍຊິຕອບຫຼາຍກວ່ານັ້ນ ແຕ່ບໍ່ຈັກຊິຕອບເນາະ ເພາະວ່າຄິດບໍ່ອອກຊ່ວງນີ້. ກໍໄດ້ຫຍັງແດ່ ກໍໄດ້ຢູ່ ກໍໄດ້ປະສົບການຫັ້ນແຫຼະຫຼາຍກວ່າໝູ່ ມັນກໍດີກວ່າບໍ່ຮຽນເນາະ ມີໂອກາດຮຽນກໍຮຽນໄປ. ເຊັ່ນຄືຊ່ວງນີ້ກໍເຫັນນ້ອງໆ ໜຸ່ມໆ ກໍບໍ່ຢາກຕັ້ງໃຈຮຽນຫັ້ນນະ ກໍຕັ້ງໃຈເນາະ ເຮັດເພື່ອປະເທດຊາດບ້ານເມືອງ ເຮັດເພື່ອຄອບຄົວ ເພື່ອຄວາມຝັນເນາະ. ເອົາ ບາຍບາຍ ຄລິບນີ້ຈົບພຽງເທົ່ານີ້ ຂໍຂອບໃຈເນາະ.